ວັດດີຈ້າພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າພີ່ນ້ອງ. ມື້ນີ້ກະສາວດາບໍ່ໄດ້ໄປໃສເນາະ, ບໍ່ໄດ້ອອກປ່າ ບໍ່ໄດ້ໄປເລາະໃສ ຢູ່ເຮືອນທຸກຄົນ ຢູ່ນາຄືເກົ່າເນາະ, ບັນຍາກາດຢູ່ຖຽງນາຄືເກົ່າ. ສາວດາກະຊິເຮັດວຽກໃນເຮືອນນີ້ແຫຼະເນາະ, ຊີວິດປະຈຳວັນທຸກຄົນ. ຊິພາພີ່ນ້ອງໄປເບິ່ງຟາມໄກ່ເນາະ, ລ້ຽງຈັ່ງໃດມັນກໍບໍ່ໄຂ່ຈັກເທື່ອພີ່ນ້ອງເອີຍ. ເອົາມາຫຼາຍແລ້ວເນາະ, ເອົາມາເຫິງແລ້ວ ເອົາມາຫຼາຍເດືອນແລ້ວເນາະ, ແຕ່ວ່າໄກ່ຍັງບໍ່ໄຂ່ເນາະທຸກຄົນ, ໄກ່ພັນຫັ້ນນະ. ພາພີ່ນ້ອງໄປ ເປັດມັນກໍກິນເຊີຍເລີຍທຸກຄົນ, ກໍກ້ວຍເນາະ. ເກືອເປັດ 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 ກໍບໍ່ຮູ້ວ່າຊິເລັ່ງໄຂ່ມັນແນວໃດພີ່ນ້ອງ. ພີ່ນ້ອງຢູ່ຝັ່ງໄທຮູ້ກໍບອກສາວດາແດ່ເດີວ່າ ລ້ຽງໄກ່ໄຂ່ ເລັ່ງໄຂ່ນີ້ມັນເອົາຫຍັງມາໃຫ້ມັນກິນແດ່ເນາະ. ສາວດາຍັງບໍ່ຮູ້ ໄກ່ມັນບໍ່ທັນໄຂ່ເລີຍທຸກຄົນ. ເປັນຄົນບ້ານດົງບ້ານປ່າ ທຳໄຮ່ທຳນາ ຫາກິນຕາມພາສາບ້ານນອກ. ໂອ້ຍ ມາຫາ ຈັກເຂົາເອົາຫຍັງເຮັດຫົວຫັ້ນ ຄືວ່າຫອມ ຫອມເປັນຕາກິນແທ້ນີ້ເນາະ. ເຂົ້າໂພດ. ໂອ້ຍ ມີແຕ່ເຂົ້າໂພດແຫ້ງນີ້ເດີຊະ. ໃຊ່ຄັບ. ຕາກເອົາຫົວອາຫານໄປໃຫ້ມັນລະ ເພື່ອຊິພາໄປເບິ່ງເນາະ. ໄກ່ມັນບໍ່ທັນໄຂ່ພີ່ນ້ອງ ມັນບໍ່ທັນໄຂ່ຈັກເທື່ອເນາະພີ່ນ້ອງເນາະ. ມັນກິນຫົວອາຫານນີ້ເບິດຫຼາຍສອບເລີຍເດ້ທຸກຄົນເນາະ. ສາວດາຊິພາພີ່ນ້ອງມາເບິ່ງໄກ່ພັນ ມັນບໍ່ໄຂ່ທຸກຄົນ ຊິເຮັດຈັ່ງໃດນີ້? ເບິດຫົວອາຫານຫຼາຍສອບແລ້ວເນາະ. ຈະມີມັນຢາກເລີຍທຸກຄົນເນາະ. ອັນນີ້ເປັນເປັດກາເນາະ ແມ່ລາວກໍລ້ຽງໄວ້ຄືກັນ. ຢາກແລ້ວບໍ່? ສະບາຍດີ ສະບາຍດີ. ເປັນຫຍັງຄືບໍ່ໄຂ່? ກຸກ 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 ເພິ່ນວ່າ. ນີ້ເດ້ທຸກຄົນເນາະ ມັນກໍມີແຕ່ໂຕໃຫຍ່ໆງາມໆລະ. ເອີຍ ເຮີ້ຍ ໄກ່ຕາຍເຮີ້ຍ. ຜູ້ ນອນອາກລາກ. ເອົາມັນ. ພີ່ນ້ອງ ໄກ່ຂ້ອຍຕາຍແລ້ວພີ່ນ້ອງ. ຈັກມັນເປັນຫຍັງເນາະນີ້. ນີ້ ຊຸມນີ້ມັນກະຢາກເນາະທຸກຄົນ ມັນບໍ່ທັນໄຂ່ໃດ ທຸກຄົນ ທຸກຄົນ. ໄກ່ມັນຕາຍໂຕໜຶ່ງ ບໍ່ຮູ້ມັນເປັນຫຍັງເນາະ. ນີ້ ຢ້ານຂີ້ເຂັບຄົບບໍ່ຈັກເນາະ. ມັນຕາຍໂຕໜຶ່ງເນາະ ຈັກມັນບໍ່ຮູ້ມັນເປັນຫຍັງ. ແຂງເລີຍເນາະ. ອ່ະ ນ້ອງໄກ່ລາວຫິວທຸກຄົນ. ເອົາຫົວອາຫານໃຫ້ມັນເນາະ. ໄຂ່ໄວໆເດີ. ເຂົ້າມາບ້ານ. ອັນນີ້ເພິ່ນຢາກແຮງທຸກຄົນ ແຕ່ວ່າກິນຈັ່ງໃດກໍຄືບໍ່ໄຂ່ເນາະທຸກຄົນ. ຫົວອາຫານເບິດຫຼາຍສອບແລ້ວເນາະ ບໍ່ຮູ້ຊິເອົາຫຍັງມາໃຫ້ເພິ່ນກິນ ໃຫ້ເພິ່ນໄຂ່ໄວໆທຸກຄົນ. ຊຸມເພິ່ນກໍກິນຫົວອາຫານເບິດຫຼາຍສອບແລ້ວໄດ໋ທຸກຄົນເນາະ. ບໍ່ຮູ້ວ່າເພິ່ນຄືບໍ່ໄຂ່ເນາະທຸກຄົນ ແຕ່ວ່າໂຕເພິ່ນກໍບັກໃຫຍ່ບັກໃຫຍ່ແລ້ວໄດ໋ທຸກຄົນຫະ ແຕ່ວ່າບໍ່ໄຂ່ເນາະ. ນີ້ ຈັກຊິເອົາຫຍັງມາໃຫ້ມັນກິນເນາະພີ່ນ້ອງ. ຄັນມີຫຍັງໃຫ້ມັນກິນທີ່ມັນໄຂ່ໄວກໍແນະນຳສາວດາແດ່ເດີພີ່ນ້ອງທາງຝັ່ງໄທເນາະ. ສາວດາບໍ່ຮູ້ວ່າຊິເອົາຫຍັງມາໃຫ້ມັນກິນ ມັນໄຂ່ໄວ້ເນາະ. ໂອ້ ບັກໃຫຍ່ ບັກໃຫຍ່ເບິດທຸກຄົນ. ກົກກ້ວຍແຊບນົວເລີຍທຸກຄົນ ພຸ້ນ. ສ່ຳເພິ່ນຊິກິນ ເພິ່ນມັກກິນກົກກ້ວຍ ແລ້ວກໍກ້ອຍໃສ່ຫ້າມປົນກັນເນາະທຸກຄົນ. ເປັດ ແຕ່ນີ້ ໄກ່ພັດມັນບໍ່ທັນໄຂ່ ນີ້ ເພິ່ນຊິເຮັດຢູ່ທົ່ງນາເນາະ. ສາວດາກໍຊິໄປຫາໜຶ້ງເຂົ້າຕໍ່ບັດນີ້ທຸກຄົນ ເກືອເປັດເກືອໄກ່ແລ້ວແຫຼະເນາະ ຊິໜຶ້ງເຂົ້າແລງທຸກຄົນ. ວ່າຢາກກິນໄຂ່ກໍໄຂ່ບໍ່ໄຂ່ຈັກເທື່ອເນາະທຸກຄົນ. ມານອນສວນບໍ່ ອີສອນ? ເອົາລູກທາງເມືອງພົງ. ມື້ອື່ນນີ້ກໍອີນາງອັນນັ້ນເດ້ ອີນາງຫຍັງອັນດຳໆ ອັນນ່າ ລູກທາງເມືອງສີພອງ. ໂອ້ ລູກສາວລາວ ຫົວພຽງກັນໝົດສາມຄົນ ປະຈຸຍ. ໃຜ? ລູກທາງເມືອງສີພອງ. ຜູ້ໃດ? ອີຫຍັງ ອີໂຕອັນ ເຈົ້າຂອງກົກ ເຈົ້າຂອງກາງມັນ ເຂົາໄປມາ. ເຈົ້າກະຊິອຸ່ນເຂົ້າເຢັນ ເພາະວ່າມື້ນີ້ບໍ່ໄດ້ມາເຂົ້າເນາະທຸກຄົນ ເຂົ້າເຢັນມັນຫຼາຍ ເຈົ້າກະຊິອຸ່ນເຂົ້າກິນ. ນີ້ ສາວດາຄ້າງໝໍ້ເຂົ້າໄວ້ແລ້ວຮຽບຮ້ອຍ ສາວດາກະຊິໄປຫາອາບນ້ຳອາບໃນເນາະທຸກຄົນ ເພາະວ່າມັນຢູ່ໄຮ່ຢູ່ນາເນາະ ອາບຄ່ຳກໍບໍ່ໄດ້ທຸກຄົນ ບໍ່ເຫັນຮຸ່ງເນາະ ເນາະ. ອາບນ້ຳຢູ່ທົ່ງໄຮ່ທົ່ງນາແບບທຳມະຊາດເລີຍທຸກຄົນເອີຍ. ປ້າ ຝົນຫາກໍເຊົາຕົກແນ່ເນາະທຸກຄົນ ຝົນຕົກເບິດມື້ເບິດເວັນເນາະ ແຕ່ລະມື້ ມື້ນີ້ບໍ່ທັນເຫັນຕົກ. ຫາອາບນ້ຳທຸກຄົນ ຄ້າງໝໍ້ເຂົ້າໄວ້ຖຽງ ໄຟໄໝ້ໝໍ້ເຂົ້າຊ້ຳບໍ່ຈັກ ຟ້າວອາບຟ້າວເມືອ. ນ້ອຍໆໜຶ່ງກໍຈະແມ່ນເພິ່ນຢາກອອກລູກເນາະ ນີ້ນະ ນີ້ຈະແມ່ນກະແດ ຈະແມ່ນເພິ່ນຮີຂ້ຽວ ນ້ອຍໆໜຶ່ງກໍເປັນໝາເລີຍ. ໜ້າວ່າ ປ້າ ບັກຖົ່ວມັນໃຫຍ່ພຸ້ນທຸກຄົນ ຫຼາຍໆເນາະ ເພິ່ນປູກ ນ້ຳອາບສະບາຍທຸກຄົນ ບໍ່ມີໂປ້ມມີໄດດອກ ບໍ່ມີໄຟຟ້າດອກນີ້ ອາບແບບທຳມະຊາດເລີຍເນາະ. ໂອ້ ບັນຍາກາດຍາມແລງ ຢູ່ໄຮ່ຢູ່ສວນ. ນີ້ ເຂົ້າກໍກຳລັງເຫຼືອງທຸກຄົນເນາະ. ທຳມັນເມື່ອຍກໍຢ້ານຜີຫຼອກເນາະ. ບອກໃຫ້ຕິ ບອກກໍໄດ້ ເອື້ອຍໄປຫາ. ບູ ຂີ້ບູ ວ່າບໍ່ ມາ ເຮີ້ຍ ເປັນໄມ້ຄືບໍ່ເປັນ ເຮີ້ຍ ກົບ ຕາຍເຍອະຈັງເລີຍ. ໂຕງາມ ງາມໂພດ ງາມເຫຼືອສັດເຫຼືອ. ເອົາໄປໜຶ້ງພຸ້ນແຫຼະ. ໂອ້ ຊິແມ່ນໜຽວນີ້. ຕົ້ມ ລ້າງມັນແກ່ແລ້ວຮຽບຮ້ອຍເນາະ ຈະເອົາໄປໜຶ້ງກິນຍາມແລງ. ມີແຕ່ຫົວພໍດີໜຶ້ງ ມັນແກ້ວ ຫົວສ່ຳໜ່ວຍໄຂ່. ກະປອກແປກໆ ນີ້ເປັນຕາຮັກເນາະທຸກຄົນ ມັນແກ້ວໜຶ້ງແລ້ວ. ກະອາບນ້ຳແລ້ວຮຽບຮ້ອຍເນາະ ມາສາຍເຂົ້າອີກທຸກຄົນ. ໂອ້ ສຸກແລ້ວເນາະ ຍາຍສາລາຊິສາຍເຂົ້າແລ້ວໜຶ້ງມັນແກ້ວກິນອີກຕໍ່ທຸກຄົນ ມື້ນີ້. ສາຍເຂົ້າທຸກຄົນ. ເອົາໝີ່ສົ້ມນຳເຮີ້ຍ ອັນນັ້ນບໍ່ເອົາໝີ່ສົ້ມເຮີ້ຍ ເອົາໝີ່ນ້ຳໃສຫາ ເຫັນບໍ່? ນ້ຳໃສຫັ້ນເດ້ ແຕ່ມັນເປັນເສັ້ນໝີ່ຫາ ເຄີຍເຫັນບໍ່? ບໍ່ມີ. ແລ້ວກະຊິເອົາມັນແກ້ວມາໜຶ້ງຕໍ່ທຸກຄົນເອີຍ ເວລາສາຍເຂົ້າສຸກແລ້ວ. ມັນເປື່ອຍຢູ່ນີ້ລະ. ໜຶ້ງມັນເຮົາສຸກແລ້ວເດີ ມາກິນໜຶ້ງມັນນຳກັນເດີ. ໄຕ່ຕາເລີຍບາດນີ້ ໜຶ້ງມັນສຸກແລ້ວ ໄຕ່ຕາໂຄະ ນີ້ ເປັນໜຶ້ງມັນແກ້ວພີ່ນ້ອງ ໜຶ້ງມັນແກ້ວທອດແມງຈິຫຼໍຈິໂປມທຸກຄົນ ມື້ນີ້ ກິນນຳກັນ ກິນໜຶ້ງມັນນຳກັນທຸກຄົນ ພໍດີເຕັມຖ້ວຍເລີຍເນາະ. ເດີ ກິນເຂົ້າແລງນຳກັນພີ່ນ້ອງ ມື້ນີ້ກະຕົ້ມໝີ່ເນາະ ກິນງ່າຍໆ ອາຫານ